ມຸກເອງເນາະ ລີນາເອງ ມອງເອງ ອາວິນ ມື້ນີ້ເຮົາຈະໄປໃສ? ມື້ນີ້ເຮົາຊິໄປທ່ຽວ ເນາະ ແມ່ນແລ້ວ ແຊວໃສ ໃຫ້ຢູ່ແຊວໃສດີ ອັນນີ້ເຮົາຊິຈັດເປັນເຊີໄພ ໃຫ້ທຸກຄົນໄປລຸ້ນເອງເນາະ ວ່າເຮົາຊິພາທຸກຄົນໄປໃສ ແມ່ນແລ້ວ ເພາະສະນັ້ນເຮົາໄປກັນເລີຍ. A few inches later. ເດ້ ຕອນນີ້ເຮົາກໍມາຮອດແລ້ວເນາະ ພູບາຈຽງ ຫັນຮຸ່ງເຮືອງກອບ ແລະ ຣີສອດເນາະ. ຕອນນີ້ເຮົາມາຮອດແລ້ວ ດຽວເຮົາຊິພາທຸກຄົນໄປທົວທາງໃນກັນເລີຍເນາະ. ຕອນນີ້ເຮົາກຳລັງຍ່າງເຂົ້າ ນີ້ແທນສຳຄັນຂອງຈຸດເລີ່ມຕົ້ນຂອງການທີ່ຈະເຂົ້າພູບາຈຽງຮຸ່ງເຮືອງກອບ ແລະ ຣີສອດກັນເລີຍ. ດຽວເຮົາຈະເຂົ້າໄປຫາລາວເລີຍເນາະ. ອັນນີ້ແຫຼະ. ນີ້ກະຖ່າຍ ສະບາຍດີ ອ້າຍ ນ້ອງເອງ ລີນາ ມາຈາກຄະນະສຶກສາ ແລະ ການຄຸ້ມຄອງ. ອ້າຍມີຊື່ວ່າຈັ່ງໃດ? ສະບາຍດີ ຊື່ວ່າພອນລະດີ. ໂດຍ ເປີດແຕ່ມື້ໃດຫາມື້ໃດ ແລ້ວກະເວລາຈັກໂມງຫາຈັກໂມງ? ສຳລັບຣີສອດເຮົາແມ່ນຈະເປີດຕາມອາທິດເລີຍ. ໂດຍ ສຳລັບຣີສອດແມ່ນຈະເປີດ 24 ຊົ່ວໂມງເລີຍ ແລ້ວກະສ່ວນກອບແມ່ນເຮົາຈະເປີດ 6 ໂມງເຊົ້າຫາ 5 ໂມງແລງ. ໂດຍ ແລະ ນັກທ່ອງທ່ຽວສ່ວນຫຼາຍແມ່ນພາຍນອກ ຫຼື ພາຍໃນ? ໂຕນີ້ແມ່ນສ່ວນຫຼາຍຈະເປັນພາຍນອກ ເພາະວ່າຫຼາຍຫ້ອງເຮົາຈະຂາຍຫ້ອງເປັນທາງບຸກກິ້ງ ເຂົາຈະຈອງມາທາງອອນລາຍ. ໂດຍ ໂຮມສະເຕທັງໝົດມີຈັກຫຼັງ ແລ້ວກະມີຈັກຫ້ອງ? ທັງໝົດເຮົາຈະມີຢູ່ 10 ຫຼັງ. ຂາຍແມ່ນຕົກຢູ່ 44. ໂດຍ ບັດນີ້ລາຄາເລີ່ມຕົ້ນເທົ່າໃດນະ? ເຮົາຈະມີສາມລາຄາ ກໍຄືຫ້ອງສະແຕນດາດ ຊູພີຣຽ ແລະ ກະດີລັກ. ສະແຕນດາດເລີ່ມຕົ້ນແມ່ນ 660,000 ກີບ ກະຊູພີຣຽແມ່ນ 1,210,000 ກີບ ແລະ ກະດີລັກແມ່ນ 1,430,000 ກີບ. ໂດຍ ແລ້ວໃນສ່ວນສະໜາມກອບນີ້ມີຈັກຫຼຸມ? ກອບເຮົາທັງໝົດແມ່ນຈະມີ 18 ຫຼຸມ. ໂດຍ ໂດຍ ແຕ່ອ້າຍມີແບບວ່າ ອ້າຍຢາກເຊີນຊວນແບບວ່າລູກຄ້າ ຫຼືວ່າແບບວ່ານັກທ່ອງທ່ຽວໄດ້ໃດ? ກໍຢາກໃຫ້ມາຫາເຮົາຫຼາຍເນາະ ເພາະວ່າທາງຣີສອດເຮົາກໍຈະເນັ້ນຄວາມສະຫງົບເນາະ. ໂດຍ ໂຕນີ້ມັນຈະເນັ້ນກັບການກ່ຽວກັບທຳມະຊາດຫຼາຍ ຈະເປັນວິວພູເຂົາ ແລ້ວກໍວິວສະວ່າຍນ້ຳເຮົາກໍມີ. ໂດຍ ໃຈຫຼາຍໆ ໃຈເດີ. ເພາະວ່າຕອນນີ້ກໍມາຮອດແລ້ວເນາະ ຄາເຟຢູ່ພູບາຈຽງຮຸ່ງເຮືອງກອບ ແລະ ຣີສອດຂອງເຮົາ. ຄາເຟໂຕນີ້ກໍຄືລາຄູນານັ້ນເດ້ທຸກຄົນ. ຕອນນີ້ດຽວຊິພາທຸກຄົນເຂົ້າໄປເບິ່ງ ແລະ ໄປຊົມທາງໃນກັນເລີຍ. ອັນນີ້ຄືເມນູຫຼັກຂອງເຮົາ ແລ້ວກະມີເຄ້ກທີ່ເພິ່ນເຮັດ ເຮົາສັ່ງເອງ. ສະບາຍດີເອື້ອຍ ນ້ອງຊື່ວ່າໄຂ່ມຸກ ມາຈາກຄະນະເສດຖະສາດ. ມື້ນີ້ນ້ອງຈະມາສຳພາດເອື້ອຍເຮັດວຽກຢູ່ຄາເຟລາຄູນາເນາະ. ເຮັດທີ່ເອື້ອຍຊື່ຫຍັງແດ່? ນ້ອງມີແນວຖາມ ມື້ນີ້ຮ້ານເອື້ອຍເປີດມາໄດ້ຈັກປີແລ້ວ ແລ້ວກະເອື້ອຍເປີດຕັ້ງແຕ່ມື້ໃດຫາມື້ໃດ ແລ້ວກະຈັກໂມງຫາຈັກໂມງ? ໂອ້ ອັນຮ້ານໄດ້ເປີດມາປີນີ້ເຂົ້າປີທີສາມແລ້ວເນາະ. ເປີດຮ້ານແຕ່ 8 ໂມງຫາ 5 ໂມງແລງ. ຮ້ານເຮົາບໍ່ມີມື້ພັກ ເປີດທຸກມື້ເລີຍ. ແຕ່ວ່າເມນູສົມມຸດວ່າຖ້ານ້ອງມາ ນ້ອງ ກາເຟເນາະ ແນະນຳເປັນສະຕໍເບີຣີໂຍເກີດ ບລູເບີຣີ ລາຄາເລີ່ມຕົ້ນເທົ່າໃດແດ່? ລາຄາເລີ່ມຕົ້ນແມ່ນ 30,000 ກີບຂຶ້ນໄປ. ຮ້ານເອື້ອຍເຂົາຢາກແນະນຳໃຫ້ຄົນທີ່ບໍ່ຮູ້ຈັກ ຮ້ານເອື້ອຍຕັ້ງຢູ່ໃສ? ຕັ້ງຢູ່ຫຼັກ 5 ສະໜາມກອບຄູບາຈຽງເນາະ ໃກ້ກັນກັບ ຖ້າວ່າຢູ່ໃນເຂດຕົວເມືອງເລີຍແຫຼະ ມາງ່າຍ ໄປງ່າຍ ມາງ່າຍຢູ່. ເອື້ອຍໂປຣໂມດຮ້ານໃຫ້ພວກນ້ອງ. ສຳລັບໃຜທີ່ບໍ່ເຄີຍມາເນາະ ຢາກໃຫ້ແນະນຳມາ ທີ່ວ່າຮ້ານຄາເຟທີ່ວ່າຢູ່ໃນຕົວເມືອງເຮົາ ທີ່ຕິດທຳມະຊາດ ເຮົາກໍມັກແນະນຳໝູ່ມາ ຢາກຊິມາລອງຊິມລອງເບິ່ງ. ເຂົ້າມາບ່ອນດຽວຄົບຈົບເລີຍ ມີທັງຮ້ານອາຫານ ຣີສອດ ສະຫວຍງາມ ແລ້ວກໍຮ້ານຄາເຟ. ໂດຍ ໃຫ້ແນະນຳຄົນມາຫຼາຍໆເດີ. ແລ້ວກໍຂໍຂອບໃຈຫຼາຍໆ ຂອບໃຈຫຼາຍໆ. ສອງຄົນຍ່າງ ນີ້ກໍຄືລົດກອບເນາະ. ແລະນີ້ຄືດອກໄມ້ ອັນນີ້ຄືດອກໄມ້ ນີ້ຄືຢູ່ ພົບຄົນບ້າເນາະ ມາປ່ອຍ ໄປກັນເລີຍ. ໂອ້ ອັນນີ້ຈະເປັນໂຮມສະເຕຈຸດທີສອງ ຢູ່ທາງໜ້າແມ່ນຈຸດທີໜຶ່ງ. ນີ້ຄືຈຸດແລນມາກຈຸດທີສອງ ກໍຄືໂຮມສະເຕຫຼັງ ໂຮມສະເຕຫຼັງທີສອງ ກໍຄືທີ່ເຮົາກາຍມານັ້ນເອງ. ແລ້ວກໍຖັດໄປກໍ ແຍ່ຖັດໄປກໍຄືເປັນສະລອຍນ້ຳເນາະ ແຕ່ວ່າມື້ນີ້ກໍລືມຊື້ບິກິນີມາລອຍນັ້ນນະ. ກໍວ່າຊິມາລອຍນ້ຳແຫຼະ ແຕ່ກໍບໍ່ໄດ້ຊື້ບິກິນີມາ. ແຕ່ເຮົາກໍຊິວ່າ ຕາມທີ່ເຮົາຍ່າງໄປມາເນາະ ເຮົາຈະເຫັນແບບວ່າໂຮມສະເຕແຕ່ລະໂຮມສະເຕມັນຈະມີຊື່ ແລ້ວມັນ ບໍ່ວ່າຈະເປັນຈຳປາສັກບໍ ບາຈຽງບໍ ປາກເຊ ປາກຊ່ອງ. ຖ້າທຸກຄົນຢູ່ທີ່ປາກຊ່ອງແລ້ວ ທຸກຄົນມາສາມາດພັກ ຢາກ ແບບວ່າເຮົາຢາກພັກຢູ່ຄ້າຍໆຄືວ່າເປັນເມືອງຂອງຕົວເອງຈັ່ງຊີ້ນະ ສາມາດເຂົ້າໄປປາກຊ່ອງໄດ້ ແລ້ວກໍຢູ່ແຖວໆນັ້ນມັນຈະມີປະທຸມພອນແດ່ ແລ້ວກໍຊະນະສົມບູນແດ່. ມີສະຫວັນນະເຂດບໍ່? ເອີຍ ອັນນີ້ເຮົາຕ້ອງໄປເບິ່ງວ່າ ມັນມີສະຫວັນນະເຂດບໍ່ ແຕ່ວ່າໃຫ້ມືກ້ອງພາໄປເບິ່ງ. ເຈົ້າເປັນຄົນບ້ານໃດອ້າຍ? ອ້າຍເຈົ້າເປັນຄົນບ້ານໃດ? ເຈົ້າເປັນຄົນບ້ານໃດ? ອັນນີ້ເດ້ເປັນຄົນບ້ານໃດ? ຄົນຈຳປາສັກເນາະ. ໂອ້ ອັນນີ້ເດ້ເປັນຄົນບ້ານໃດ? ເປັນຄົນກະລຶມ ກະລຶມ ກະລຶມ ປຶ້ມໂປະ. ສາວສາລະວັນເຮົາໄປພຸ້ນແຫຼະເນາະທຸກຄົນ. ດຽວເຮົາຈະພາທຸກຄົນໄປຂີ່ສະໄລເດີກັນນະ. ເຮົາບໍ່ໄດ້ຖືຊຸດມາເວີຍ. ເຮີ້ຍ ຖືຊຸດມາແບບລອຍນ້ຳ. ຖືມາຢູ່ໃດ? ຖືຊຸດແບບວ່າແບບ ບິກິນີເຫລອ? ຕອນນີ້ເຮົາໄດ້ຊົມແລ້ວເນາະ ຊົມໂຮມສະເຕເປັນແນວໃດແລ້ວ. ຈັກໜ້ອຍນີ້ເຮົາຈະພາໄປສະລອຍນ້ຳວ່າທຸກຄົນໃສ່ຊຸດແນວໃດໄປລອຍນ້ຳ. ໃຫ້ທຸກຄົນເບິ່ງ. ຂໍຖາມໄດ້ບໍ່ ໃສ່ຊຸດນັກສຶກສາລອຍນ້ຳໄດ້ບໍ່? ເອີຍ ອັນນີ້ຕ້ອງໄປເບິ່ງເອງເນາະ ເພາະວ່າເຮົາຈະ ອັນນີ້ແໝ ເຮົາຈະເກັບເປັນຄວາມລັບວ່າເຮົາຈະໃສ່ຊຸດຫຍັງໄປລອຍນ້ຳ. ມີຄ່າເຂົ້າບໍ່ເນາະ? ຄ່າເຂົ້າສະວ່າຍນ້ຳ. ຄ່າເຂົ້າໄດ້ຍິນແຄ່ແວ່ວໆວ່າປະມານ 50 ພັນ. ຄ່າເຂົ້າ ຄ່າເຂົ້າໜຽວ ເຂົ້າເຈົ້າ. ຕ້ອງຄ່າເຂົ້າໜຽວລະປະ. ທຸກຄົນ ເຮົາມາຮອດຈຸດແລນມາກສຳຄັນຂອງເຮົາແລ້ວ ທີ່ເຮົາເວົ້າໃນຕົ້ນຄລິບເນາະວ່າເຮົາຈະໄປສະລອຍນ້ຳກັນ ແຕ່ວ່າພະນັກງານນີ້ແມ່ນບໍ່ເຫັນໄປໃສແລ້ວ ບໍ່ເຫັນຢູ່ໃສແລ້ວ. ພະນັກງານໄມ່ຕ້ອນຮັບ. ນ້ຳແບບເປັນຕາຫຼິ້ນແຮງ ແຕ່ວ່າຖ້າຖືເຄື່ອງມານີ້ທຸກຄົນ ແບບວ່າຂີ່ສະໄລເດີໄຫຼລົງໄປໃຫ້ທຸກຄົນໄດ້ເບິ່ງໄດ້ນີ້ທຸກຄົນ. ໂອ້ ແບບວ່ານ້ຳໃສແຮງ. ກ້ອງໂດນເລີຍ. ສະລອຍນ້ຳຢູ່ທີ່ນີ້ຈະມີໄວຟາຍຟຣີ ແລ້ວກໍບ່ອນຫ້ອງນ້ຳໃຫ້ທຸກຄົນທີ່ອາບນ້ຳ ແລ້ວກໍລົງທີ່ສະ. ກ່ອນເຮົາຈະລົງສະກໍຕ້ອງອາບນ້ຳກ່ອນເນາະທຸກຄົນ. ກະນີ້ກໍຈະແມ່ນຫ້ອງນ້ຳ ແລ້ວກໍໝ່ອງເຮົາລ້າງ ໃຫ້ເຮົາລ້າງກະໂຕກ່ອນ ແລ້ວຄ່ອຍລົງສະນັ້ນເອງທຸກຄົນ. ນີ້ຄືຟຣີໄວຟາຍທຸກຄົນ ລະຫັດແບບວ່າ ໂອ້ ເປັນສາທາລະນະເລີຍຫັ້ນນະ. ໂອເຄ ຫຼັງຈາກທີ່ເຮົາເນາະ ອອກມາຈາກສະລອຍນ້ຳແລ້ວ ເຮົາຈະພາໄປທົວສະໜາມກອບ. ໂອເຄ. ເປັນແລນມາກທີ່ສຳຄັນເນາະ ຂອງພູບາຈຽງຮຸ່ງເຮືອງກອບ ແລະ ຣີສອດເນາະ. ໄປກັນເລີຍ. ບົດທີສອງ ແຕ່ວ່າສຳລັບຄົນທີ່ແບບວ່າບໍ່ຢາກສະລອຍນ້ຳຢູ່ເບື້ອງນັ້ນ ເຮົາຈະມາ ໂຕນີ້ຄື VIP ແລ້ວທຸກຄົນ. ແບບ VIP ເລີຍ ສຳລັບທຸກຄົນ ສຳລັບທຸກຄົນໃນຫ້ອງເລີຍ. ນີ້ ບໍ່ເສຍຄ່າໃຊ້ຈ່າຍນຳເນາະ. ແມ່ນ ບໍ່ໄດ້ເສຍຄ່າໃຊ້ຈ່າຍ ມີແຕ່ ແລ່ນລົງເລີຍກໍໄດ້ທຸກຄົນ. ໃສ່ຊຸດແບບບິກິນີມາບໍ່ ຫຼືວ່າໃສ່ຊຸດແບບໃດທີ່ແບບວ່າຕາມອັດທະຍາໄສແບບທຸກຄົນເລີຍ. ມີສິດທິພິເສດຄືປີງ ມີສັດພິເສດປີງ. ແມ່ນ ແລະ ອັນນີ້ເປັນໜອງບົວ ແຕ່ວ່າບໍ່ມີດອກບົວ ເພາະວ່າ ມີຫັ້ນເດດອກບົວດອກໜຶ່ງ. ດອກບົວ ສາມດອກ ສາມດອກ. ແຕ່ທຸກຄົນທີ່ແບບວ່າຢາກທ້າທາຍຕົວເອງ ຢາກເປັນແນວໃດນີ້ ຄືວ່າແບບຢາກໂຫນສະລິງບໍ່ ແຕ່ວ່າຢູ່ນີ້ບໍ່ມີສະລິງ ແຕ່ວ່າເຮົາຈະມີແບບວ່າຄັນໄດປີນຂຶ້ນກົກໄມ້ ນີ້ກໍຄືນີ້ ປີນແລ້ວຕົກເລີຍ ຕາຍເລີຍ. ເອົາລະທຸກຄົນ ຕອນນີ້ກໍຮອດແລ້ວເນາະ ຈຸດແລນມາກຈຸດທີສາມ ຄືຈຸດສຸດທ້າຍ ແລ້ວກໍຄືຈຸດທີ່ເດັ່ນທີ່ສຸດໃນພູບາຈຽງກອບ ແລະ ຣີສອດຂອງເຮົານັ້ນເອງເນາະ ກໍຄືເດີ່ນກອບນັ້ນເອງ. ໄປເລີຍ. ທຸກຄົນ ຕອນນີ້ເຮົາກໍມາຮອດໃຈກາງຂອງເດີ່ນກອບແລ້ວເນາະ. ເດີ່ນກອບນີ້ກໍຄືຈຸດໃຈກາງສຳຄັນ ກໍຄືທີ່ເຮັດໃຫ້ດຶງດູດນັກທ່ອງທ່ຽວມາຫຼາຍ ກໍຄື ໜຶ່ງ ມີທຳມະຊາດທີ່ແບບວ່າຮົ່ມເຢັນສະບາຍ ແລ້ວກໍຕົ້ນໄມ້ຫຼາຍ ທີ່ແບບວ່າທຳມະຊາດທີ່ແບບວ່າໂຄດແບບວ່າໂຄດດີເລີຍນະທຸກຄົນ ທີ່ມາແບບວ່າມັນເຮັດໃຫ້ຈິດໃຈເຮົາຊື່ນບານເລີຍ ເພາະວ່າມີຫຼາຍຢ່າງເລີຍ ນ້ຳກໍມີ ຊີ້ນະ ກົກໄມ້ກໍມີຫຼາຍ ແລ້ວກໍຫຍ້າຂຽວອຸ້ມຊຸ່ມແຮງ ແລ້ວກໍແບບວ່າມັນເຮັດໃຫ້ທຸກຄົນຢາກມາ ແລ້ວກໍນັກທ່ອງທ່ຽວ ຫຼືວ່ານັກທ່ອງທ່ຽວຕ່າງປະເທດ ພາຍໃນປະເທດ ຫຼືວ່າທາງນອກປະເທດ ກໍຄືມາກັນຫຼາຍແຮງ ເພາະວ່າມາຕີກອບ ວ່າມາກິນກາເຟ ແລ້ວກໍມາພັກຜ່ອນ ເພາະວ່າມາພັກຜ່ອນ ມາລອຍນ້ຳ ແລ້ວກໍຫຼາຍໆຢ່າງເລີຍທີ່ນັກທ່ອງທ່ຽວເລືອກມາທີ່ນີ້ ກໍຄືແບບວ່າອາກາດເຢັນສະບາຍ ແລ້ວກໍເປັນທຳມະຊາດແຮງ ກົກໄມ້ຫຼາຍ ລົມພັດເຢັນດີ ແລ້ວກໍມີນ້ຳຕົກຕາມທຳມະຊາດ ແລ້ວກໍຢູ່ທາງຫຼັງພູທີ່ແບບໂຄດແບບ ໂອ້ ແບບໂຄດອັນນັ້ນເລີຍທຸກຄົນ ແບບດີແຮງທີ່ແບບວ່າຕອນແລງມາຍ່າງເລາະເບິ່ງ ແລ້ວກໍເຫັນພູແບບນີ້ ແບບວ່າໂຄດດີແຮງເລີຍທຸກຄົນ. ຢາກໃຫ້ທຸກຄົນມາລອງເບິ່ງ ແລ້ວກໍມາລອງຍ່າງເລາະເບິ່ງວ່າມັນດີສ່ຳໃດທີ່ມາໝ່ອງນີ້ ໂຄດດີແຮງ. ບໍ່ຄິດເລີຍເນາະວ່າແຫຼ່ງທ່ອງທ່ຽວທີ່ຢູ່ໃນໃຈກາງເມືອງປາກເຊຊິມີບ່ອນງາມ ສວຍງາມປານນີ້. ຢູ່ສະຖານທີ່ນີ້ແມ່ນຢູ່ຫຼັກ 5 ຢູ່ພູບາຈຽງ. ຄົນທີ່ຫຼໍ່ຂະໜາດນີ້ເປັນຂອງຄຸນນະ. ແມ່ເມື່ອຍບໍ່? ເມື່ອຍ. A few moments later. ຄວາມຮູ້ສຶກແດ່ ຍ່າງສຳຫຼວດມາໃກ້ຈະເຖິງຈຸດສິ້ນສຸດແລ້ວ ມີຄວາມຮູ້ສຶກແນວໃດກ່ຽວກັບພູບາຈຽງກອບ ແລະ ຣີສອດແຫ່ງນີ້? ໂອເຄ ຊັ້ນສຳລັບໃຫ້ທົດສະພົນລາວຕອບກ່ອນ. ມັນເປັນສະຖານທີ່ ມັນເປັນສະຖານທີ່ແບບວ່າພື້ນທີ່ກວ້າງ ແມ່ນທີ່ທຸກຄົນທີ່ວ່າມອງຂ້າມວ່າ ເອີຍ ຈຸດນີ້ມັນຢູ່ໃສ? ອັນນີ້ມັນຢູ່ແຄ່ແບບຢູ່ຫຼັກ 5 ເທົ່ານັ້ນ ທຸກຄົນສາມາດເຂົ້າມາຮັບຊົມ ແລ້ວກໍເບິ່ງວິວເປັນແນວໃດ ມີຮ້ານກາເຟ ມີບ່ອນສະລອຍນ້ຳ ແລະ ທຸກໆຢ່າງ ທຸກໆຢ່າງທີ່ແບບວ່າໃນຢູ່ທີ່ນີ້ເລີຍ. ໂດຍກໍເລີຍວ່າຢາກເຊີນຊວນຢູ່ໃນສະໜາມກອບເນາະ ກໍຄືວ່າຊື່ຫຍັງ ທີ່ໃດ? ຢູ່ຫຼັກ 6 ເນາະ. ເອົາລະທຸກຄົນ ຄລິບຂອງເຮົາກໍສິ້ນສຸດພຽງເທົ່ານີ້. ຢາກໃຫ້ທຸກຄົນມາລອງຊົມໃຊ້ ມາພັກ ມາເຊົາ ມາກິນອາຫານ ກາເຟ ເຄ້ກ ແຖວນີ້ ຮັບຮອງວ່າແຊບ. ໂດຍ ແລະຕອນນີ້ພວກເຮົາສີ່ຄົນກໍລາໄປກ່ອນ. ບາຍບາຍ. ເຈີກັນຄລິບໜ້າ.